ເອົາ ເຈົ້າ ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມເດ້ ເຫັດທີ່ເຮົາໄດ້ເຂດເຊື້ອມາໄດ້ 29 ວັນເນາະ ນີ້ ວັນທີ 13 ເດືອນ 4 ມື້ນີ້ມາຮອດວັນທີ 12 ເດືອນ 5 ປີ 2025 ເດ້ ອອກມາຫຼາຍແລ້ວເດ້. ອອກມາແລ້ວເຕັມທີ່ແລ້ວ ແຕ່ວ່າດອກມັນຍັງເປັນດອກນ້ອຍເນາະ ດອກອອກໃໝ່ມັນຈະບໍ່ໃຫຍ່ປານໃດເນາະ ມັນຈະເອົານ້ອຍໜ້ອຍໜຶ່ງ ເປັນດອກຈຸ່ມ ເປັນຈຸ່ມເລີຍດອກນະ ດອກນີ້ງາມຫຼາຍ. ເດ້ ເດ້ ເກັບມາແລ້ວ ເກັບມາແລ້ວຈຳນວນໜຶ່ງ ພຸ້ນ ທາງພຸ້ນແມ່ນບໍ່ລະ ເກັບມາແລ້ວ ອອກຫຼາຍ ງາມເລີຍ. ງາມຫຼາຍ ງາມຫຼາຍ. ໄດ້ 29 ວັນມື້ນີ້. ນີ້ ບ່ອນນີ້ກໍຍັງບໍ່ທັນອອກ ກຳລັງເລີ່ມຢູ່ ເພາະວ່າຫ່າງຈາກຕົວເບື້ອງທີ່ມັນອອກນີ້ປະມານອາທິດໜຶ່ງເນາະ. ຫຼັງຈາກເຄຍນີ້ຮອດວັນທີ 13 ແລ້ວກໍໂຈະ ໄດ້ອາທິດໜຶ່ງຈະມາເຄຍທາງນີ້ ແຕ່ກໍມີຈຳນວນໜຶ່ງກໍບຸອອກມາແລ້ວ ອອກມາແລ້ວ. ໂອເຄ. ເປັນແນວໃດຢ່າພາດໃນການຕິດຕາມຮັບຊົມເດີ ກົດໄລ ກົດຕິດຕາມ ເພື່ອການມອງເຫັນໃນຄລິບຕໍ່ໄປເນາະ. ຂໍຂອບໃຈ.